ກຳໄມ້ເພື່ອຄວາມສະເໝີພາບຍິງຊາຍ ໂດຍການໃຫ້ທຶນສະໜັບສະໜູນຂອງທະນາຄານໂລກ ພາຍໃຕ້ໂຄງການການເຂົ້າເຖິງການບໍລິການສຸຂະພາບ ແລະ ໂພຊະນາການ ພບສພ ໄດ້ມີພິທີເປີດຊຸດອົບຮົມໃຫ້ແກ່ພໍ່ແມ່ປະຊາຊົນຊາວໜຸ່ມ, ໄວໜຸ່ມ, ແມ່ຍິງ ບ້ານພຽງໂຄ້ງ, ບ້ານແຖນໂທ້, ບ້ານສວນມອນ ແລະ ບ້ານໜອງໂອນ ເມືອງຄຳ ແຂວງຊຽງຂວາງ ພາຍໃຕ້ຫົວຂໍ້ການຝຶກອົບຮົມກັບທີ່ ໃຫ້ຄວາມຮູ້ກ່ຽວກັບການມີສ່ວນຮ່ວມຂອງຜົວ ແລະ ຊຸມຊົນໃນການຊ່ວຍເຫຼືອໃຫ້ແມ່ຍິງຖືພາໄດ້ເຂົ້າເຖິງການດູແລສຸຂະພາບຢູ່ສະຖານທີ່ບໍລິການຂອງກອງທຶນນະວັດຕະກຳໄມ້ເພື່ອຄວາມສະເໝີພາບຍິງຊາຍ ພາຍໃຕ້ໂຄງການ ຄບສພ ຫັນສາ 2. ໂດຍການໃຫ້ກຽດເປັນປະທານກ່າວເປີດກອງປະຊຸມ ທ່ານ ວັນໄຊ ອິນປັນຍາ ຄະນະປະຈຳພັກເມືອງ, ຮອງເຈົ້າເມືອງເມືອງຄຳ, ທ່ານປະລິນຍາໂທ ດອກເຕີ ທອງໃບ ສີຫາລາດ ຫົວໜ້າຫ້ອງການສາທາລະນະສຸກເມືອງຄຳ, ທ່ານປະລິນຍາໂທ ທັນຕະແພດ ວັນສີ ມະນີວອນ ຮອງຫົວໜ້າຫ້ອງການສາທາລະນະສຸກເມືອງຄຳ, ທ່ານ ສີວັນໄຊ ເພັງສັນຕິ ຄະນະປະຈຳພັກເມືອງ, ເລຂາພັກກຸ່ມບຸນຖິ່ນ, ທ່ານນາງ ຈັນພອນ ນາຍບ້ານບ້ານພຽງໂຄ້ງ, ທ່ານ ຊົວຢາ ນາຍບ້ານບ້ານແຖນໂທ້, ທ່ານ ໄຊເພຍ ນາຍບ້ານບ້ານສວນມອນ, ທ່ານ ສີພອນມົວ ໄຊຫວ່າງ ນາຍບ້ານບ້ານໜອງໂອນ ເມືອງຄຳ ແຂວງຊຽງຂວາງ, ທ່ານ ພກ ແສງສຸລີ ປັນຈະລິດ ຜູ້ປະສານງານຂັ້ນເມືອງ ແລະ ຂະແໜງການທີ່ກ່ຽວຂ້ອງຂອງເມືອງ ປະກອບມີ ຫ້ອງການຊາວໜຸ່ມເມືອງ, ຫ້ອງການສະຫະພັນແມ່ຍິງເມືອງ, ຫ້ອງການພາຍໃນເມືອງຄຳ ແລະ ສຸກສາລາຍອດລ້ຽງ, ສຸກສາລາບຸນຖິ່ນ ພ້ອມດ້ວຍພະນັກງານວິຊາການເຂົ້າຮ່ວມ. ຜ່ານການດຳເນີນກອງປະຊຸມຕາມຈຸດປະສົງ ແລະ ຄາດໝາຍ, ທ່ານປະລິນຍາໂທ ດອກເຕີ ທອງໃບ ສີຫາລາດ ຫົວໜ້າຫ້ອງການສາທາລະນະສຸກເມືອງຄຳ ແຂວງຊຽງຂວາງ ກໍໄດ້ໃຫ້ສຳພາດ. ຂ້າພະເຈົ້າ ດອກເຕີ ທອງໃບ ສີຫາລາດ ຫົວໜ້າຫ້ອງການສາທາລະນະສຸກເມືອງຄຳ ແຂວງຊຽງຂວາງ. ມື້ນີ້ຮູ້ສຶກເປັນກຽດຢ່າງຍິ່ງທີ່ວ່າໄດ້ໃຫ້ການສຳພາດເນາະ ກ່ຽວກັບກອງທຶນນະວັດຕະກຳໃໝ່ບົດບາດຍິງຊາຍ ທີ່ວ່າໄດ້ຈັດຕັ້ງຢູ່ເມືອງຄຳຂອງເຮົາ, ເຊິ່ງເມືອງຄຳຂອງພວກເຮົາປັດຈຸບັນນີ້ມີຫົກກຸ່ມ ແລ້ວກໍມີ 90 ບ້ານ. ເຊິ່ງວ່າໃນວຽກງານສາທາລະນະສຸກຂອງພວກເຮົາ ເຊິ່ງຕາໜ່າງສາທາລະນະສຸກ ແມ່ນພວກເຮົາມີຫ້ອງການສາທາລະນະສຸກ ແລ້ວກໍໂຮງໝໍເມືອງ. ສະນັ້ນເຮົາມີ 10 ສຸກສາລາເນາະ ທີ່ວ່າຢູ່ພາຍໃນເມືອງຂອງເຮົາ ແລ້ວກໍມີບາງຈຸດທີ່ວ່າໃນການຈັດຕັ້ງປະຕິບັດວຽກງານສາທາລະນະສຸກ ໂດຍປະຕິບັດຕາມແປດແຜນງານ ແລະກໍ 11 ຕົວຊີ້ບອກທີ່ກະຊວງສາທາລະນະສຸກໄດ້ຈັດຕັ້ງປະຕິບັດໄປນັ້ນ. ໃນໄລຍະຜ່ານມານີ້ ການເຂົ້າເຖິງການບໍລິການ ຫຼືວ່າການມີສ່ວນຮ່ວມຂອງສາມີ ຫຼືວ່າຊຸມຊົນ ກໍຍັງບໍ່ທັນໄດ້ເອົາໃຈໃສ່ເທົ່າທີ່ຄວນເນາະ, ໂດຍສະເພາະກໍແມ່ນເຂດຫ່າງໄກສອກຫຼີກ ແລ້ວກະເຂດທຸລະກັນດານ, ເຊິ່ງວ່າໃນເຂດເຫຼົ່ານັ້ນກະມີຊົນເຜົ່າສ່ວນນ້ອຍທີ່ວ່າບໍ່ທັນເຂົ້າໃຈກ່ຽວກັບວຽກງານສາທາລະນະສຸກ, ເຊິ່ງສະແດງອອກເຫັນວ່າວຽກງານສາທາລະນະສຸກຂອງພວກເຮົາ ເຫັນວ່າອັດຕາການຕາຍຂອງແມ່ ຂອງເດັກ ຫຼືວ່າການຂາດດ້ານໂພຊະນາການ ຫຼືວ່າການເຂົ້າເຖິງດ້ານການບໍລິການສາທາລະນະສຸກ ເປັນຕົ້ນວ່າການຝາກທ້ອງ, ການເກີດລູກຢູ່ສະຖານທີ່ບໍລິການ ຫຼືວ່າການໃຫ້ວັກຊີນຕ່າງໆນີ້ຍັງຕ່ຳເນາະ. ສະນັ້ນແລ້ວ ດ້ານສຸຂະອະນາໄມກໍຍັງບໍ່ໄດ້ເອົາໃຈໃສ່ເທົ່າທີ່ຄວນ. ສະນັ້ນ ເມື່ອພວກເຮົາມີກອງທຶນນະວັດຕະກຳໃໝ່ບົດບາດຍິງຊາຍນີ້ເຂົ້າມາໃນຫົວຂໍ້ທີ່ວ່າມີການເອົາໃຈໃສ່ ຫຼືວ່າມີສ່ວນຮ່ວມຂອງສາມີ ແລ້ວກໍຊຸມຊົນເຈົ້າກົກເຈົ້າເຫຼົ່າ ຊິງຊາວຫຍັງຕ່າງໆ ແລ້ວພວກເຮົາໄດ້ທົດລອງເມື່ອກ່ອນປີ 2022 ນີ້ ຢູ່ທີ່ບ້ານສອງ ເຂດນ້ຳລ້ຽງ ເມືອງຄຳ ແຂວງຊຽງຂວາງນີ້ ເຫັນວ່າເມື່ອຫຼັງຈາກການປະຕິບັດໂຄງການສິ້ນສຸດລົງ ພວກເຮົາໄດ້ ໃນຂັ້ນຕອນຕ່າງໆ ພວກເຮົາໄດ້ໃຫ້ຄວາມຮູ້ກ່ຽວກັບແມ່ຍິງໄວຈະເລີນພັນ ກໍຄືແມ່ມານ, ແມ່ຍິງທີ່ລ້ຽງລູກດ້ວຍນົມແມ່ ແລ້ວກໍຄອບຄົວເນາະ ໄດ້ເອົາໃຈໃສ່ໃນເວລາໄປຝາກທ້ອງ, ໃນເວລາໄປເກີດລູກສະຖານທີ່ບໍລິການ ຫຼືວ່າໄດ້ຮັບວັກຊີນຕ່າງໆ ເຫັນວ່າໂຄງການໄລຍະທີໜຶ່ງແມ່ນດີຂຶ້ນ. ແລ້ວດຽວນີ້ເຮົາໄດ້ສືບຕໍ່ໂຄງການໄລຍະສາມ ເຊິ່ງວ່າເມືອງຄຳຂອງພວກເຮົາໄດ້ຄັດເລືອກເອົາບ້ານເປົ້າໝາຍອີກສີ່ບ້ານ, ເຊິ່ງວ່າໂຄງການນີ້ຈະໄດ້ຈັດຕັ້ງປະຕິບັດຢູ່ພາຍໃນໜຶ່ງ ເຊິ່ງວ່າຜົນສຳເລັດດັ່ງກ່າວນີ້ ກໍຍ້ອນວ່າໄດ້ຮັບການສະໜັບສະໜູນຈາກທະນາຄານໂລກເປັນດ້ານງົບປະມານ, ໄດ້ຮັບຄວາມເອົາໃຈໃສ່ຈາກການນຳຂັ້ນສູນກາງ, ຂັ້ນແຂວງ, ຂັ້ນເມືອງ ແລະກະຄອດປະສານງານ ຂອງບັນດາຫ້ອງການພາຍໃນເມືອງ, ໂດຍສະເພາະກໍມີສຸກສາລາຢູ່ເຂດປົກຄຸມນີ້ໄດ້ເອົາໃຈໃສ່ເນາະ. ສະນັ້ນແລ້ວ ຂ້າພະເຈົ້າຫວັງວ່າໃນອະນາຄົດຈະໄດ້ຮັບການສະໜັບສະໜູນ ເພື່ອວ່າໃຫ້ກິດຈະກຳນີ້ຍືນຍົງ ແລ້ວກໍຈະສືບຕໍ່ຂະຫຍາຍໄປບ້ານອື່ນໆ ເຮັດແນວໃດໃຫ້ປະຊາຊົນຂອງພວກເຮົາໄດ້ເຂົ້າໃຈກ່ຽວກັບວຽກງານສາທາລະນະສຸກ ແລະ ເຂົ້າເຖິງການບໍລິການ ໂດຍສະເພາະແມ່ນແມ່ຍິງໄວຈະເລີນພັນ ແລ້ວກໍວຽກງານແມ່ ແລະ ເດັກ ແລະ ເດັກນ້ອຍ ເຮັດໃຫ້ຫຼຸດຜ່ອນອັດຕາການຕາຍຂອງແມ່ ແລະ ເດັກ, ຫຼຸດຜ່ອນອັດຕາການຂາດສານອາຫານ ຫຼືວ່າດ້ານໂພຊະນາການ, ເຮັດໃຫ້ຊີວິດການເປັນຢູ່ຂອງພໍ່ແມ່ປະຊາຊົນດີຂຶ້ນເນາະ, ໂດຍສະເພາະແມ່ນເອົາໃຈໃສ່ໃນການສ້າງບ້ານຍຸຕິການຖ່າຍຊະຊາຍ ແລ້ວກະສ້າງບ້ານສາທາລະນະສຸກບົບຢ່າງ, ເຮັດໃຫ້ປະຊາຊົນຂອງພວກເຮົາມີຊີວິດການເປັນຢູ່ດີຂຶ້ນ ແລ້ວກະສາມາດຫຼຸດພົ້ນຈາກຄວາມທຸກຍາກໃນອະນາຄົດເນາະ. ຂໍຂອບໃຈ. ກອງທຶນນະວັດຕະກຳໃໝ່ເພື່ອຄວາມສະເໝີພາບຍິງຊາຍ ໂດຍການໃຫ້ທຶນສະໜັບສະໜູນຂອງທະນາຄານໂລກ ພາຍໃຕ້ໂຄງການການເຂົ້າເຖິງການບໍລິການສຸຂະພາບ ແລະ ໂພຊະນາການ ຄບສພ. ຫ້ອງການສາທາລະນະສຸກເມືອງ ມີໜ້າທີ່ຄຸ້ມຄອງບໍລິຫານແຜນວຽກ ແລະ ງົບປະມານຂອງກອງທຶນນະວັດຕະກຳໃໝ່ເພື່ອຄວາມສະເໝີພາບຍິງຊາຍ. ດັ່ງນັ້ນ, ການມີສ່ວນຮ່ວມຂອງຜົວ ແລະ ຊຸມຊົນ ຈຶ່ງມີຄວາມສຳຄັນຫຼາຍສຳລັບແມ່ຍິງຖືພາໃນການປ້ອງກັນ, ດູແລ ແລະ ຄວາມປອດໄພຂອງແມ່ ແລະ ເດັກໃນເວລາເກີດ.